ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນກໍລະນີຄວາມຂັດແຍ່ງລະຫວ່າງໄທກັບກຳປູເຈຍນັ້ນ, ຂ້າພະເຈົ້າເຊື່ອແນ່ວ່າປະເທດລາວຂອງພວກເຮົານັ້ນ ກໍຄົງຈະໄດ້ຮຽນຮູ້ ແລະ ໄດ້ເຫັນກ່ຽວກັບສະຖານະການທີ່ມັນເກີດຂຶ້ນ. ພ້ອມກັນນັ້ນກໍຄົງຈະໄດ້ເຫັນກ່ຽວກັບຈຸດແຂງຈຸດອ່ອນຂອງແຕ່ລະຝ່າຍລະຫວ່າງໄທກັບກຳປູເຈຍເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ຖ້າຫາກວ່າປະເທດລາວຂອງພວກເຮົາເກີດເຫດການໃນລັກສະນະຄ້າຍຄືກັນກັບປະເທດກຳປູເຈຍນັ້ນ, ປະເທດລາວຂອງພວກເຮົາ, ໂດຍສະເພາະຝ່າຍຄວາມໝັ້ນຄົງ ຫຼືວ່າຝ່າຍປ້ອງກັນຊາດ, ປ້ອງກັນຄວາມສະຫງົບສຸກນັ້ນ, ກໍຄົງຈະຊອກຫາທາງອອກ ແລະ ມີວິທີການຮັບມືໄວ້ເປັນທີ່ຮຽບຮ້ອຍແລ້ວ. ໂດຍສະເພາະປັດໄຈຕ່າງໆກ່ຽວກັບການສະໜັບສະໜູນການເຮັດສົງຄາມ, ບໍ່ວ່າຈະເປັນເຄື່ອງອຸປະໂພກ ແລະ ບໍລິໂພກ ເປັນຕົ້ນ. ຈາກສົງຄາມລະຫວ່າງໄທກັບກຳປູເຈຍນັ້ນ, ມີຫຼາຍສິ່ງຫຼາຍຢ່າງທີ່ໄດ້ສະແດງໃຫ້ພວກເຮົາເຫັນ ແລະ ປະເທດລາວຂອງພວກເຮົາເອງກໍຕ້ອງໄດ້ມີການກຽມຄວາມພ້ອມໃນຍາມສົງຄາມ, ໂດຍສະເພາະແມ່ນສະບຽງອາຫານ ແລະ ພະລັງງານເປັນຕົ້ນ. ສົງຄາມລະຫວ່າງໄທກັບກຳປູເຈຍນັ້ນ, ຖ້າເວົ້າເລື່ອງຄວາມພ້ອມໃນແຕ່ລະດ້ານແລ້ວ, ກຳປູເຈຍນັ້ນຖືວ່າມີຂໍ້ບົກຜ່ອງຫຼາຍດ້ານ, ບໍ່ວ່າຈະເປັນດ້ານສະບຽງອາຫານ, ກຳລັງພົນ ແລະ ອາວຸດຍຸດໂທປະກອນເປັນຕົ້ນ, ກໍລ້ວນແລ້ວແຕ່ຕົກເປັນລອງໄທທັງສິ້ນ. ສຳລັບດ້ານອາວຸດຍຸດໂທປະກອນນັ້ນ, ເຫັນໄດ້ຢ່າງຊັດເຈນວ່າກຳປູເຈຍນັ້ນຂາດລະບົບປ້ອງກັນໄພທາງອາກາດ, ເຄື່ອງບິນສູ້ຮົບ, ໂດຣນທີ່ມີພິໄສຍິງໄກ, ໃນຂະນະທີ່ໄທນັ້ນມີທັງລະບົບປ້ອງກັນໄພທາງອາກາດ ແລະ ຝູງບິນຕໍ່ສູ້ທາງອາກາດເຖິງສາມຝູງ, ຖືເປັນຂໍ້ໄດ້ປຽບຂອງປະເທດໄທ ແລະ ກໍກາຍເປັນເລື່ອງທີ່ເສຍປຽບສຳລັບປະເທດກຳປູເຈຍນັ້ນເອງ. ເພາະການໂຈມຕີທາງອາກາດນັ້ນ ຖືເປັນຫົວໃຈຫຼັກ ຫຼືວ່າເປັນປັດໄຈສຳຄັນໃນຍຸດທະວິທີຕໍ່ສູ້ໃນຍຸກປັດຈຸບັນນີ້, ທ່ານຜູ້ຊົມ. ພ້ອມກັນນັ້ນ, ກຳປູເຈຍເອງກໍຍັງຂາດແຄນທາງດ້ານສະບຽງອາຫານ ແລະ ພະລັງງານ, ຫຼືເວົ້າງ່າຍໆກໍຄື ຕ້ອງໄດ້ເພິ່ງພາການນຳເຂົ້າຈາກຕ່າງປະເທດເປັນສ່ວນໃຫຍ່. ອັນນີ້ຖືເປັນຈຸດອ່ອນຂອງຝ່າຍກຳປູເຈຍທີ່ເຫັນໄດ້ຢ່າງຊັດເຈນ, ທ່ານຜູ້ຊົມ, ໂດຍສະເພາະແມ່ນພາກພະລັງງານເປັນຕົ້ນ. ນອກຈາກກຳປູເຈຍຈະມີຈຸດອ່ອນທາງດ້ານສະບຽງອາຫານ ແລະ ພະລັງງານແລ້ວ, ກຳປູເຈຍເອງກໍຍັງຂາດພັນທະມິດທີ່ມີຄວາມຈິງໃຈ ແລະ ໃຫ້ຄວາມຊ່ວຍເຫຼືອໃນເວລາລຳບາກ. ແຕ່ສິ່ງໜຶ່ງທີ່ກຳປູເຈຍນັ້ນສາມາດເຮັດໄດ້ດີກວ່າໄທນັ້ນກໍຄືການທູດ, ໂດຍສະເພາະແມ່ນໃນເວທີລະດັບນານາຊາດ. ສິ່ງນີ້ຖືວ່າກຳປູເຈຍນັ້ນເຮັດໄດ້ດີກວ່າປະເທດໄທຫຼາຍ. ມາຮອດເວລານີ້ເບິ່ງໂດຍພາບລວມແລ້ວ, ສົງຄາມລະຫວ່າງໄທກັບກຳປູເຈຍນັ້ນ, ໄທແມ່ນມີຄວາມເໜືອກວ່າກຳປູເຈຍໃນທຸກໆດ້ານ. ແຕ່ຄຳວ່າເໜືອກວ່າໃນທຸກໆດ້ານນັ້ນ ກໍບໍ່ໄດ້ໝາຍຄວາມວ່າປະເທດໄທນັ້ນຈະສາມາດເອົາຊະນະກຳປູເຈຍໄດ້. ເພາະການເຮັດສົງຄາມນັ້ນ ມັນຕ້ອງອາໄສທັງປັດໄຈພາຍໃນ ແລະ ປັດໄຈພາຍນອກໄປພ້ອມໆກັນ. ປັດໄຈພາຍໃນນັ້ນກໍຄືຄວາມສະໝານສາມັກຄີ, ຄວາມເປັນນ້ຳໜຶ່ງໃຈດຽວຂອງຄົນພາຍໃນຊາດ ແລະ ປັດໄຈພາຍນອກກໍຄືແຮງກົດດັນຈາກນານາຊາດນັ້ນເອງ. ຖ້າໃນກໍລະນີຝ່າຍໃດຝ່າຍໜຶ່ງຫາກກະທຳຜິດ, ບໍ່ວ່າຈະເປັນໄທ ຫຼື ກຳປູເຈຍກໍຕາມ, ກໍຈະຖືກກົດດັນຈາກນານາຊາດ, ໂດຍສະເພາະຈາກຊາດມະຫາອຳນາດຢ່າງຈີນ, ອາເມລິກາ ເປັນຕົ້ນ. ແຮງກົດດັນເຫຼົ່ານີ້ກໍຈະເຮັດໃຫ້ປະເທດທີ່ໄດ້ປຽບທາງດ້ານກຳລັງທະຫານນັ້ນ ບໍ່ສາມາດມອງຂ້າມໄດ້ເຊັ່ນດຽວກັນ. ເພາະຖ້າບໍ່ປະຕິບັດຕາມຄຳຮຽກຮ້ອງຂອງນານາຊາດແລ້ວ, ກໍອາດຈະມີມາດຕະການຄວ່ຳບາດອື່ນໆຕາມມາຢ່າງຫຼີກລ່ຽງບໍ່ໄດ້ ແລະ ມາດຕະການຄວ່ຳບາດເຫຼົ່ານັ້ນກໍຈະສົ່ງຜົນກະທົບຕໍ່ພາບພົດ, ລວມເຖິງສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງປະເທດຢ່າງຫຼີກລ່ຽງບໍ່ໄດ້, ທ່ານຜູ້ຊົມ. ຕົວຢ່າງປະເທດພະມ້າເປັນຕົ້ນ. ເຊິ່ງວ່າໃນທ້າຍທີ່ສຸດແລ້ວ, ສົງຄາມລະຫວ່າງໄທກັບກຳປູເຈຍນັ້ນ ກໍຈະກາຍເປັນສົງຄາມທີ່ບໍ່ມີຝ່າຍໃດເປັນຜູ້ຊະນະຢ່າງເດັດຂາດ ຕາມທີ່ນຶກຄິດເອົາໄວ້ຢ່າງແນ່ນອນ, ທ່ານຜູ້ຊົມ. ທີ່ສຳຄັນ, ສົງຄາມລະຫວ່າງໄທກັບກຳປູເຈຍນັ້ນ ຖືວ່າເປັນຫ້ອງຮຽນຊັ້ນດີສຳລັບຝ່າຍປ້ອງກັນຊາດ, ປ້ອງກັນຄວາມສະຫງົບສຸກຂອງປະເທດລາວພວກເຮົາໄດ້ເປັນຢ່າງດີ ແລະ ເຮັດໃຫ້ຜູ້ທີ່ຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສຸກຂອງລາວນັ້ນຮູ້ວ່າ ມາຮອດເວລານີ້ປະເທດລາວຂອງພວກເຮົານັ້ນ ຄວນມີການປັບປຸງ ຫຼືວ່າແກ້ໄຂເພີ່ມເຕີມອັນໃດແດ່ ກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສຸກ. ອັນສຳຄັນອີກຢ່າງໜຶ່ງທີ່ປະເທດລາວຂອງພວກເຮົາຕ້ອງເຮັດໃຫ້ໄດ້ນັ້ນກໍຄື ຕ້ອງສາມາດເພິ່ງພາຕົນເອງໃຫ້ໄດ້ທາງດ້ານສະບຽງອາຫານ ແລະ ຜູກມິດປະເທດໄວ້ໃຫ້ຫຼາຍໆ, ໂດຍສະເພາະຫວຽດນາມ, ຈີນ ແລະ ຣັດເຊຍເປັນຕົ້ນ, ທ່ານຜູ້ຊົມ. ສະບາຍດີ.